ກຳລັງລົງລິບຈ້າພີ່ນ້ອງ. ສະບາຍດີຕອນເຊົ້າພີ່ນ້ອງຈ້າ. ສາວສະບານີກໍຊິລົງໄປກວດສຸຂະພາບກ່ອນ ກວດສຸຂະພາບພີ່ນ້ອງ. ສາວສະບານີກະທຳປະຫວັດແລ້ວ ຫາກບໍ່ໄດ້ຖືອີ່ຫຍັງມານະພີ່ນ້ອງ ແຄ່ບອກເພິ່ນເອົາ. ເທື່ອໜ້າກໍຊິໄດ້ ຖ້າເພິ່ນນັດເພິ່ນຫຍັງ ເຮົາກໍຊິໄດ້ຖືສຳມະໂນຄົວ ຫຼືວ່າອີ່ຫຍັງມານຳແຫຼະພີ່ນ້ອງ ຖືບັດຖືສຳມະໂນຄົວມາ. ເພິ່ນວ່າ ສາວສະບານີຫັ້ນມາເຝົ້າແມ່ ກໍເລີຍບໍ່ໄດ້ຖືຫຍັງມາ ແຕ່ວ່າມັນເຈັບປີກມົດລູກນະ ມັນຍັງເຈັບຢູ່ ເຄີຍເຈັບ ເຄີຍໄປຫາໝໍຢູ່ພີ່ນ້ອງເອີຍ ຫຼາຍໝ່ອງຫຼາຍບ່ອນຢູ່ ກິນຢາແລ້ວກະເຊົາຢູ່ ກິນຢາກະເຊົາແລ້ວ ບາດນີ້ພໍເຮົາໄປເຮັດວຽກໂນ່ນນີ້ນັ້ນອີກ ມັນກະເຈັບອີກ ມັນບໍ່ຫາຍຂາດຫັ້ນນະພີ່ນ້ອງ. ສາວສະບານີກໍເລີຍລົງມາຂ້າງລ່າງ ຊັ້ນລ່າງ ຢູ່ມົກອິນເຕີນະຄະພີ່ນ້ອງ ຢູ່ມົກອິນເຕີ ຕອນນີ້ຢູ່ຂ້າງລ່າງ ຊັ້ນລ່າງ ຢູ່ຊັ້ນໜຶ່ງ ມາກວດສຸຂະພາບ ປາແມ່ແກ້ວຢູ່ຊັ້ນສາມ ກາຍບາງ. ມື້ນີ້ນ້ອງໆກໍຊິມາຢູ່ ແຕ່ວ່າເພິ່ນຍັງບໍ່ທັນມາເນາະ ກໍລໍກວດສຸຂະພາບກ່ອນ. ຕອນນີ້ທຳເອກະສານແລ້ວແລ້ວ ກໍລໍໃຫ້ເພິ່ນລຽກຕົວເຂົ້າໄປອີກ ໄປເອັກໂກອີ່ຫຍັງເບິ່ງ. ແຕ່ເຮົາກໍບໍ່ໄດ້ມີໄຂ້ ບໍ່ໄດ້ມີຫຍັງດອກພີ່ນ້ອງ ແຕ່ວ່າຄວາມດັນນະ ຄວາມດັນຂອງສາວສະບານີຫັ້ນ 110 ປາຍ 110 ເທົ່າໃດລະເມື່ອກີ້ນີ້ ຄວາມດັນຄືບໍ່ສ່ຳຜູ້ເຖົ້າເນາະ ຫຼືປົກກະຕິວ່າຈັ່ງໃດ. ກວດກ່ອນ ເພາະວ່າໄດ້ມາແລ້ວເນາະພີ່ນ້ອງ ເຮົາກະຊິກວດເບິ່ງ ເພາະວ່າມັນເຈັບນະ ແຕ່ລະມື້ນະ. ບາດນີ້ກະມີຈຸກ ຢາກເປັນແບບຈຸກກະເພາະນຳຫັ້ນນະ ເຈັບຢູ່ໃນກະເພາະນຳ ມັນຊິເຈັບໃນຈຸກໃນກະເພາະແລ້ວ ແລ້ວກະເຈັບປີກມົດລູກຂ້າງຊ້າຍ ມັນກະກ່ຽວມາໃສ່ເອວຂ້າງຊ້າຍເນາະພີ່ນ້ອງ ກໍເລີຍຕ້ອງມາກວດເບິ່ງກ່ອນ ດຽວມັນຊິເປັນຮ້າຍແຮງ ແລ້ວມັນຊິປົວບໍ່ທັນ. ເຄີຍໄປກວດໄປເອັກໂກ ເພິ່ນກໍວ່າເປັນຫຍັງເກາະ ເປັນຊີດ ບາງເທື່ອກໍເປັນຊີດຢູ່ ແຕ່ວ່າເລັກໆນ້ອຍໆ ຍັງບໍ່ທັນໃຫຍ່ ແລະກະບາງໝ່ອງເພິ່ນກໍຈະບອກວ່າເປັນອັກເສບ ປີກມົດລູກອັກເສບຊີ້ນະ. ກໍໄປຫຼາຍໝ່ອງແລ້ວລະ ແລ້ວກໍມາຄລີນິກທາງໄທກໍມາແລ້ວ. ຊ່ວງເຈັບແຮງເປັນມົດລູກບວມຊີ້ນະ ເພິ່ນວ່າ ເປັນໆ ຫາຍໆ ກິນຢາແລ້ວກໍໄຄ. ກິນຢາແລ້ວກໍເຊົາ ດຽວມາລໍເບິ່ງວ່າຜົນອອກມາມັນຊິເປັນຈັ່ງໃດພີ່ນ້ອງ. ໝໍມາອັນຕາຊາວພີ່ນ້ອງ. ນອນຖ້າແລ້ວ ແຕ່ວ່າຄຸນໝໍເພິ່ນຍັງບໍ່ທັນຮອດຄິວບໍ ເພິ່ນໃຫ້ພະຍາບານເພິ່ນພາມານອນຖ້າຢູ່ຫ້ອງອັນຕາຊາວຮຽບຮ້ອຍ. ອັນຕາຊາວເບິ່ງກ່ອນພີ່ນ້ອງເອີຍ ມັນເປັນຈັ່ງໃດ. ສາວໂຕນີ້ກໍໄປຫຼາຍໝ່ອງຫຼາຍບ່ອນແລ້ວແຫຼະ ແຕ່ວ່າມັນຍັງບໍ່ເຊົາ ຂະໜາດບໍ່ຫາຍຂາດ. ດຽວຢາກລໍຟັງຜົນຢູ່ມົກອິນເຕີກ່ອນ ຊິເປັນຈັ່ງໃດ ແຕ່ລະໝ່ອງແຕ່ລະບ່ອນເພິ່ນຊິວ່າແນວໃດ ວ່າຄືກັນຢູ່ບໍ່ນະ. ຈະລໍໃຫ້ເພິ່ນຕວດຊະກ່ອນ ຕວດແລ້ວເພິ່ນຊິ ເຮົາກໍເອົາຢາມາກິນ ຕົວຢາມັນຊິບໍ່ຄືກັນເນາະພີ່ນ້ອງ. ພາແມ່ມານະ ອ້ອມມາເຝົ້າແມ່ຢູ່ຫ້າມື້. ແລ້ວນີ້ໄປກວດສຸຂະພາບມາພີ່ນ້ອງ ກໍຫິວເຂົ້າບາດນີ້ ກວດສຸຂະພາບເສັດແລ້ວ ຮະ ເຮົາບໍ່ໄດ້ເປັນໄຂ້ ບໍ່ໄດ້ເປັນຫຍັງ. ໂອ້ ໄປກວດເລືອດແຮງຊິ 6,000 ບາດຫັ້ນແຫຼະ. ໂອ້ຍ ບໍ່ແມ່ນເນາະ 6,000 ຕ້ອງກວ່າອີກ. ໄອ້ມີລາວກວດ ແລ້ວໄອ້ມີລາວກວດທຸກໂລກນະ 6,000. ອັນນີ້ຈະເປັນຢານະພີ່ນ້ອງ ດຽວຊິມາເບິ່ງ ດຽວຊິມາເບິ່ງ ເວົ້າໃຫ້ຟັງວ່າເປັນຫຍັງ ເປັນຫຍັງ. ກໍບໍ່ໄດ້ຫຼາຍປານໃດເດ້ຢານະ ຢ່າງລະສອງ ຕົວນີ້ໜຶ່ງເມັດ. ສາວຊົມໄປກວດອັນ ບໍ່ໄດ້ກວດເປັນອັນນັ້ນອັນນີ້ດອກ ບໍ່ໄດ້ກວດແບບວ່າອັນ ເປັນໄຂ້ເປັນຫຍັງຫັ້ນນະພີ່ນ້ອງ. ເຮົາກວດເນັ້ນໂລດຕົງຈຸດທີ່ເຮົາເຈັບ ເຈັບປີກມົດລູກ ເຈັບປີກມົດລູກແຫຼະ ຢູ່ໃສລະຊອງ ເຈັບປີກມົດລູກ. ອັນນີ້ເປັນມື້ນັດເນາະ ວັນເພິ່ນນັດນະ ວັນເວລາທີ່ນັດ ວັນເສົາ ວັນເສົາ ວັນທີ 4 ເມສາ. ໄປງານ ໄປງານບໍ່? ທີ 4 ທີ 5 ທີ 6 ທີ 7 ທີ 8 ໄດ້ຊິໄດ້ມາຊະ. ອ້າຍ ຕິດງານຮ້ອງເພງພີ່ນ້ອງເອີຍ. ເພິ່ນເວົ້າວ່າຄະແນນອັນນັ້ນບໍ່ຖະໜັດ ບໍ່ສະດວກໃຫ້ໂທເດ້ ໃຫ້ໂທມາບອກເພິ່ນ ເຮົາບໍ່ສະດວກມານະ. ມີເບີໂທຂອງເຮົາ ເພິ່ນວ່າເຮັດຈັ່ງໃດຊິແບບຄົນຮູ້ແລ້ວຊິໂທໄດ້ ໂທເຂົ້າເບີລາວ ຖ້າໂທບໍ່ຕິດເດ້ ສະວ່າມີແບບເບີພີ່ນ້ອງຫັ້ນບໍ່ມີ ຈັກຊິບອກເບີໃຜ. ອັນແອນຕາຊາວອອກມາແລ້ວ ຜົນຕວດແອນຕາຊາວນະຄະ ສາວຊົມເຈັບປີກມົດລູກ ພີ່ນ້ອງເອີຍ. ເຈັບ ມັກເຈັບປີກມົດລູກ ແຕ່ວ່າເຮົາຫາກອ່ານບໍ່ເປັນດອກໃນນີ້ນະ ແຕ່ວ່າທ່ານໝໍເພິ່ນບອກແລ້ວ ນີ້ເດ້ ນີ້ເດ້ ທີ່ເພິ່ນ ນີ້ເດ້ ມົດລູກ ຫຍັງກໍເພາະ ອັນນີ້ນະ ຮວງໄຂ່ ອັນນີ້ອີ່ຫຍັງກໍ ອັນນີ້ປາກມົດລູກ ອັນນີ້ຮວງໄຂ່ ປົກກະຕິໂຕນີ້ນະ ມັນຊິຢູ່ແນວນີ້ ຖືກແລ້ວ ໂຕນີ້ມັນຕ່ຳລົງມາພີ້ ອັນສອງຮວງນະ ນີ້ເດ້ ເຫັນບໍ່ ເພິ່ນຕາມທີ່ເພິ່ນຊີ້ໃຫ້ເບິ່ງຕອນເຮົາເຂົ້າຫ້ອງ ເພິ່ນກໍບອກເບິດ ບອກຄັກໆ ມັນຊິຂຶ້ນໄປແນວນີ້ ນີ້ຂຶ້ນຄືໂຕນີ້ນະຖືກ ນີ້ປົກກະຕິມັນກໍຊິຂຶ້ນໄປແນວນີ້ ໝໍນີ້ພັດຕ່ຳລົງມາພີ້ ມັນຊິຢ່ອນລົງມາປາກມົດລູກນີ້ເດ້ ນີ້ມັນມາຢູ່ໃກ້ໆກັບປາກມົດລູກນີ້ ໂຕນີ້ນະມັນຢູ່ຜິດຈຸດ ເພິ່ນວ່າ ອີກໄຂ່ໜຶ່ງ ອີກຮວງໜຶ່ງ ຮວງໄຂ່ໂຕນີ້ນະມັນຢູ່ຜິດຈຸດ ມັນຊິເຮັດໃຫ້ມັນງ່ຽງ ອັນນີ້ນັ້ນບໍ່ຕົງກັນ. ງານວັນທີ 4 ນັ້ນ ກາງຄືນມາໄດ້ຢູ່. ທີ 4 ກາງຄືນກາງເວັນເຮົາກໍມາເນາະ. ທີ 3 ກັບທີ 4 ຢູ່ສະຄຸນ ກາງຄືນ ໄດ້ຢູ່ຊະ ເຮົາກໍມາກາງເວັນ ແລ້ວມັນເຮັດໃຫ້ເຈັບ ເພິ່ນເວົ້ານະແມ່ ອັນ ແຕ່ວ່າປົວ ບໍ່ແມ່ນຊິວ່າປົວໄດ້ດອກ ຫຍັບຂຶ້ນຫຍັບລົງໄດ້ດອກ ມັນກໍຊິຢູ່ແນວນີ້ຕະຫຼອດ ແຕ່ເຮົາກໍບໍ່ຕ້ອງເຮັດຫຍັງ ເຮົາກໍແບບວ່າ ເວລາເຮັດວຽກເຮັດງານມັນຊິເຈັບ ເພິ່ນເວົ້ານະ ເຈັບແນວນີ້ ແຕ່ວ່າບໍ່ເປັນຫຍັງ ບໍ່ເປັນຜົນຮ້າຍຕໍ່ຮ່າງກາຍເຮົາດອກ ແຕ່ເຮົາຊິເຈັບແນວນີ້ ມັນຢູ່ຜິດຈຸດ ແລ້ວມັນເຮັດໃຫ້ເຮົາເຈັບ ເພິ່ນວ່າຊິເຈັບແນວນີ້ຕະຫຼອດຫັ້ນແຫຼະ ກໍແມ່ນແຫຼະ ເຈັບຕັ້ງແຕ່ເປັນແສເປັນຊາວແຕ່ຍັງ ເຮົາເຮັດຫຍັງຍໍຫຍັງໜັກມັນກໍເຈັບໂລດ. ອັນນີ້ຈັກແມ່ນຫຍັງ ເພິ່ນບອກຢູ່ ລືມເລີຍ ເພິ່ນບອກຄັກໆເດ້ ໝ່ອງນັ້ນໝ່ອງນີ້ ໝາກໄຂ່ຫຼັງ ໜິ້ວເນີວອີ່ຫຍັງ ແຕ່ວ່ານີ້ໂຕນີ້ໃນທ້ອງ ກໍບໍ່ໄດ້ເປັນຫຍັງ ດີເບິດ ຜິດແຕ່ໂຕຮວງໄຂ່ມັນຢູ່ຜິດຈຸດນີ້ແຫຼະ ແຄ່ນີ້ແຫຼະ ບໍ່ໄດ້ມີຫຍັງຫຼາຍ. ບັດນີ້ກໍເຮົາກໍມາກວດ ກວດມະເຮັງມົດລູກ ຍັງບໍ່ຮູ້ຜົນ ຕ້ອງລໍໃຫ້ເພິ່ນໂທບອກປະມານ 2-3 ອາທິດ. ເພິ່ນຈະໂທແຈ້ງບໍ? ໂທແຈ້ງ ກໍເອົາ ເບີເຮົາແຫຼະໃຫ້ ບອກ ເອົາເບີໃຫ້ແລ້ວ ເອົາເບີເຮົາ. ໂອ້ ແຫຼະ ຕິດ ເລື່ອງຕິດ ຕິດຢູ່ລະວ່າ ແຕ່ຄົນໄທເພິ່ນກໍໂທໄປກໍຕິດວ່າ. ຕິດ ກໍເບີເຮົາໃຫ້ໄດ້ ຊິໂທບອກຜົນຕວດວ່າເປັນແນວໃດຫັ້ນເດ້. ເພິ່ນໃຫ້ກວດທຸກປີເດ້ ຜູ້ຍິງເຮົານະ ເຮົາວ່າບໍ່ເຄີຍກວດຈັກເທື່ອ ເລີຍລອງກວດເບິ່ງຊະ. ຄ່າກວດນະ 1,200 ບໍ່ເຄີຍກວດຈັກເທື່ອເດ້ ລອງ ເພາະວ່າມັນມັກເຈັບ ມັນມັກເຈັບອັນມົດລູກ. ອັນນີ້ຢານະຄະ ອັນນາງສັນທະນີ ສິງຄຳ ນາງສັນທະນີ ສິງຄຳ ນາງສັນທະນີ ນາມສະກຸນ ລັດຕະນະວົງ ວ່າຊັ້ນ ຍັງຈື່ຂອງອີ່ແມ່ຢູ່. ເພິ່ນເລີຍບອກວ່າ ຂອງແມ່ກັບລູກນາມສະກຸນຄົນລະແນວ. ອັນ ສິງຄຳ ສິງຄຳ ບໍ່ລືມແມ່ເຮົານະ ຍັງໄປຖຽງໝໍຢູ່ເດ້ວ່າລັດຕະນະວົງ. ຕອນເພິ່ນບອກນະ ທຳອິດນະຖືກ ສິງຄຳ. ດີເດ້ເພິ່ນບອກວ່າແມ່ກັບລູກຄືນາມຄົນລະນາມສະກຸນ ເພາະວ່າສາວຊົນນີ້ມາໃສ່ສິງຄຳນຳຜົວນີ້ພີ່ນ້ອງ ມາໃສ່ນາມສະກຸນອ້າຍບ່າງ ໃສ່ສິງຄຳນຳອັນ ທັງຜົວສີນາກໍເລີ່ມບໍ່ໄດ້ເອົາທັງແມ່. ອັນນີ້ຈະເປັນຢາ ຢາອີ່ຫຍັງ ຮັບປະທານຄັ້ງລະໜຶ່ງເມັດ ວັນລະສອງເວລາ ຫຼັງອາຫານເຊົ້າເຢັນ ແກ້ປວດເກັງໃນທ້ອງ. ເພາະວ່າຂ້ອຍກໍບອກເພິ່ນໄປວ່າຂ້ອຍແພ້ຢາອັນ ກາໂນນະ ກິນຍາມໃດຂ້ອຍຢາກຮາກຍາມນັ້ນ. ເພິ່ນກໍເລີຍວ່າບໍ່ໄດ້ຮາກອອກເນາະ ບໍ່ໄດ້ຮາກວ່າ ແຕ່ວ່າມັນເປັນຜົນຂ້າງຄຽງ ມັນຈຸກຊື່ໆ ເພິ່ນຊິຈັດຕາມທີ່ເຮົາກິນໄດ້. ໂຕນີ້ເປັນ ໃຊ່ ຢາອົມບໍ່ ອັນນີ້ນະ ລົດການຫຍັງ ໃນກະເພາະ ລົດກົດ ລົດກົດ ການຫຼັ່ງກົດ ຫຼັ່ງກົດໃນກະເພາະອາຫານ ນີ້ຂ້ອຍເຈັບຢູ່ນີ້ ລູກນີ້ບອກເພິ່ນ ຢາດີກະເພາະສະເພາະ ແລ້ວໄດ້ຫຼາຍຢາເດ້ພີ່ນ້ອງເອີຍ ຢາດີກະເພາະ ບັດນີ້ໂຕນີ້ເດ້ ຕ້ອງທານເຂົ້າລະໜຶ່ງເມັດ ວັນລະສອງເວລາ ຫຼັງອາຫານເຊົ້າເຢັນ ບັນເທົາອາການປວດ ແກ້ງ່ວງ ເລັກນ້ອຍ ເຖິງປານກາງ ແກ້ປວດ ຢານີ້ອາດຈະທຳໃຫ້ແກ້ງ່ວງຂຶ້ນ ລະວັງການແກ້ປວດ ບັນເທົາອາການປວດ ການປວດ ປວດໂຕນີ້ແຫຼະ ປີກມົດລູກ ສີດໂຕນີ້ແກ້ປວດມົດລູກ ປວດມົດລູກ ແຕ່ເພິ່ນກະເອັກໂກ ເອັກຫຍັງ ໃນໃສແຫຼະ ບັດນີ້ໃບອັນນັ້ນເຮົານະ ເພິ່ນຊິບອກຄ່າໃຊ້ຈ່າຍເຮົານະ ລວມແລ້ວ 1000 ເອີຍ ບໍ່ແມ່ນ 4140 ບາດ ມີຄ່າຫຍັງແດ່ ຄ່າຕວດ ຄ່າຕວດ ອ່ານບໍ່ເປັນເພາະ ວິນິດໄສທາງ ຫຍັງນີ້ນະ ເທັກນິກການແພດ ແລະ ພະຍາດບໍ ວິທະຍາ ອ່ານບໍ່ເປັນພີ່ນ້ອງຈະ ຂໍອະໄພ ໂອ້ຍ ຈະໄປສັດຄົນລາວ ອ່ານບໍ່ເປັນ ອ່ານກໍເປັນແບບໂຕເປັນໂຕບໍ່ເປັນຫັ້ນລະພີ່ນ້ອງເອີຍ ຄັນໂຕແບບໄທອີ່ຫຼີກໍອ່ານບໍ່ເປັນ ຄ່າຕວດວິໄສເພດ ຄ່າແພດ ຕາບໍ່ຄ່ອຍດີ ຄ່າແພດ ອ່ານຜົນ ໂຕນີ້ລວມເທິງຄ່າແພດອ່ານຜົນ 1200 ຄ່າກວດພາຍໃນ ກວດພາຍໃນ ເທິງເພິ່ນຊິອ່ານຜົນໃຫ້ເຮົາບາດແລ້ວ ອໍ ໂຕນີ້ຄ່ານີ້ນະ 530 ຄ່າກວດພາຍໃນນີ້ 1200 ຄ່າອຸປະກອນຂອງໃຊ້ ແລະ ເຄື່ອງມືທາງການແພດ 550 ອໍ ມີຫຼາຍຄ່າເນາະພີ່ນ້ອງ ຄ່າບໍລິການພະຍາບານຂອງຜູ້ປະກອບວິຊາຊີບ ອ່ານແນວໃດ ວິຊາຊີບບໍ ເພິ່ນອ່ານ ເພິ່ນໃຊ້ຄຳແນວໃດ ຂ້ອຍອ່ານບໍ່ເປັນ ວິຊາຊີບບໍ ຊີບການແພດ ວິຊາຊີບການແພດ ເນາະ ແມ່ນແຫຼະ 1500 ບາດ ໂອ້ໂຫ ສະເພາະເຖິງ 4000 ຄ່າບໍລິການທາງການແພດ ທາງການແພດອື່ນໆບໍ 1500 ອີກຈ້ະພີ່ນ້ອງ ມັນຫຼາຍບໍລິການນະພີ່ນ້ອງ ລົງໄປຫັ້ນນະ ຄ່າຕວດຮັກສາ ປ່ວຍນອກ ຜູ້ປ່ວຍນອກອີກ 2000 ບາດ 200 ບາດ ອໍ ເຮົາຫຼາຍໝ່ອງຕວດເດ້ ເຮົາຕວດນັ້ນ ຕວດນັ້ນ ແລ້ວເພິ່ນກໍບອກນັ້ນບອກນີ້ ກໍມີຫຼາຍຄ່າເນາະ ອໍ ລວມແລ້ວຈະເປັນ 4000 ນະຄະ 4140 ບາດຈ້າ ແລ້ວກໍໄດ້ຢາມາສາມຖົງ ຊິລອງເອົາຢາເພິ່ນໄປກິນເບິ່ງພີ່ນ້ອງ ແຕ່ກໍບໍ່ໄດ້ມີອີ່ຫຍັງທີ່ແບບວ່າຮ້າຍແຮງເນາະ ສາວນີກໍຢາກກວດເບິ່ງວ່າມັນເປັນຫຍັງ ບໍ່ເປັນຫຍັງກໍດີແລ້ວ ກໍແຄ່ຮູ້ຜົນຕວດວ່າມົດລູກເຮົາມັນຫຍັງກໍ ໄຂ່ມັນຢູ່ບໍ່ຕົງກັນຊື່ໆ ແລ້ວມັນເຮັດໃຫ້ປວດ ທ່ານໝໍເພິ່ນວ່າ ມັນຊິປວດຍ້ອນຕົງນີ້ແຫຼະ ເວລາເຮົາເຮັດຂອງໜັກກໍແມ່ນ ເວລາເຮົາເຮັດວຽກ ເຮັດໄຮ່ໄຖນາ ຫຼົກກ້າຫຼົກມົ້ງ ຫຼືວ່າຍົກຂອງໜັກຈັ່ງຊີ້ ມັນກໍຊິເຈັບ ຍ່າງຫຼາຍ ເດີນຫຼາຍ ນັ່ງລົດ ມັນກໍຊິເຄືອງ ແຕ່ບໍ່ມີຜົນແບບວ່າຊິເຮັດໃຫ້ເປັນຊິດເປັນເຊີດ ກໍບໍ່ໄດ້ເປັນເດ້ແມ່ ປັດຈຸບັນເຮົາຄືເປັນຊິດຊະ ບໍ່ ຫາກຢູ່ບ້ານນະ ບໍ່ແມ່ນຊິດເດີ ຢູ່ບ້ານ ກໍເພິ່ນບອກວ່າ ສ່ວນຫຼາຍກໍ ເພິ່ນກໍຈະບອກວ່າ ປີກມົດລູກອັກເສບ ຕອນນັ້ນມາໃນຄລີນິກນີ້ ກໍເພິ່ນບອກວ່າ ປາກມົດລູກບວມ ອີ່ຫຍັງ ມົດລູກບວມຈັ່ງຊີ້ນະ ເຮົານັ່ງລົດຫຼາຍຊີ້ ໂອ້ຍ ໂລກຂອງຜູ້ຍິງເນາະ ພີ່ນ້ອງປ້ອງປາຍ ຕາຍແລ້ວ ກໍຈະມີແຕ່ລໍຜົນຕວດອີກຢ່າງໜຶ່ງເນາະ ມະເຮັງປາກມົດລູກກໍຕ້ອງຕວດທຸກປີ ສັກຢາວັກຊີນ ສັກຕະຫຼອດ. ສັກຢາວັກຊີນຢູ່ບ້ານກໍສັກຄົບຢູ່ໄດ໋ແຫຼະ ເພາະວ່າອາຍຸເທົ່ານັ້ນເທົ່ານີ້ເພິ່ນບອກເຮົາຫັ້ນເດ້ ເຮົາກໍເຄີຍສັກຄົບຢູ່ ກໍບໍ່ໄດ້ເຈັບໄດ້ປວດດອກ ກໍໜ້າຊິບໍ່ມີບັນຫາໂຕນະ. ມັນພຽງແຕ່ວ່າມັນເຈັບອັນປີກມັນຊື່ໆນີ້ນະ ແຕ່ວ່າໝ່ອງປີກມັນບໍ່ມີບັນຫາແລ້ວ ວ່າມັນເປັນຫຍັງມັນຄືເຈັບຊະ ຍັງຖາມເພິ່ນອີກຢູ່ໄດ໋ ວ່າເປັນຫຍັງມັນຄືເຈັບຈ້ອງຂຶ້ນມາໃສ່ແອວ ມັນກະຈຸກຂຶ້ນມາໃສ່ອັນນີ້ ໂຕນີ້ນະກະເພາະ ປີກຫົວລູກນີ້ ໝ່ອງໝໍເຮົາຊີ້ໃສ່ນີ້ບໍ່ແມ່ນ ມັນບໍ່ໄດ້ເປັນຫຍັງ ສີດເຊີດກໍບໍ່ໄດ້ເປັນ. ສະຫຼຸບແລ້ວກໍດີ ບໍ່ໄດ້ເປັນຫຍັງເນາະພີ່ນ້ອງ ກໍມີແຕ່ເຮົາກະ ເລື່ອງກະເພາະເຮົາກໍບໍ່ໃຫ້ກິນເຜັດນະ ເພິ່ນບອກນະ ເພິ່ນກໍບໍ່ໃຫ້ກິນເຜັດນັ້ນລະ ແລ້ວກະຄືມົດລູກກໍບໍ່ໃຫ້ເຮັດໜັກເນາະ ບໍ່ໃຫ້ເຮັດວຽກຫຼາຍໜັກຊີ້ນະ ປະມານນີ້ແຫຼະ ແລ້ວກໍຫາຍແຫຼະ. ລໍມື້ນັດອີກ ບັດມື້ນັດກໍຊິບໍ່ຫຼາຍປານໃດດອກ ມື້ນັດນະເນາະ ມື້ໝໍນັດນະ. ລວມແລ້ວ 4,600 ພາແມ່ມາຫາໝໍ ເຈົ້າຂອງກໍໄດ້ຫາໝໍຄືກັນ. ອ້າວ ໄດ້ຮູ້ແດ່ ເພາະວ່າໄປຫຼາຍເທື່ອ ເອັກຫຼາຍເທື່ອແລ້ວເນາະແມ່ເນາະ. ພາອີ່ແມ່ໄປຍາມໃດກະໄປກວດເຈົ້າຂອງນະ ພາອີ່ແມ່ໄປຍາມໃດກະໄປກວດ ພານ້ອງມາກວດ ວ່າຫັ້ນກະມາກວດ ພີ່ນ້ອງເອີຍ. ແຕ່ວ່າບໍ່ຮູ້ຊັດປານນີ້ ບໍ່ຮູ້ຊັດແບບນີ້ເລີຍວ່າຮວງໄຂ່ເຮົາມັນຊິຢູ່ຜິດທີ່ ມັນຊິມີສອງຮວງໄຂ່ບໍ ຮວງໄຂ່ຢູ່ຜິດທີ່ເພິ່ນວ່າ ແນວນັ້ນກໍມີເນາະ. ດີນະຍັງໄດ້ລູກເນາະ ມີສອງຮວງໄຂ່. ໂອເຄ ພີ່ນ້ອງຈ້າ ສຳລັບຄລິບນີ້ເນາະ ຝາກກົດໄລ ກົດແຊ ກົດຕິດຕາມ ເປັນກຳລັງແຮງໃຈເດີພີ່ນ້ອງເດີ. ກໍບໍ່ໄດ້ມີຫຍັງໜ້າເປັນຫ່ວງດອກ ກະໂລ່ງໃຈແດ່ແລ້ວແຫຼະ ເພາະວ່າມັນເຈັບເນາະພີ່ນ້ອງ ນອນກະຫງຸດຫງິດ ມັນນອນກະບໍ່ນອນບໍ່ໄດ້ ເຮົາເຝົ້າແມ່ຢູ່ກະມັນກະເຈັບກະປວດ ມັນຈຸກເທິງກະເພາະພ້ອມນັ້ນນະ. ກໍເລີຍ ສາມີກໍເລີຍຂໍໄປຕວດເບິ່ງຊະກ່ອນ ກະຫາຍຂໍ້ສົງໄສກັນແລ້ວເນາະ. ສ່ຳນີ້ລະ.